ຈະເລີນພອນຍາດໂຍມໝົດທຸກຄົນທຸກທ່ານທີ່ເຂົ້າມາຮັບຊົມໃນຄລິບວິດີໂອນີ້. ມື້ນີ້ຄູບາເອງກະຖືໂອກາດມາຖ່າຍເນາະ ທີ່ເຂົາເຈົ້າມາປູເດີ່ນບ່ອນຈອດລົດເນາະ ຫຼືວ່າພາກກິ້ງລັອດ ທີ່ວ່າເປັນສະຖານທີ່ບ່ອນຈອດລົດຂອງວັດລາວໂພໄຊຍາລາມແຄວກາຣີ. ໃນຂະນະຕອນນີ້ ເຂົາເຈົ້າກຳລັງເປັນການໂຮຍຂີ້ຫີນເນາະ ທີ່ເຂົາເຈົ້າຈະປູເຮັດເປັນເດີ່ນ. ນີ້ກໍເປັນສະຖານທີ່ດ້ານໜ້າວັດເນາະ ສະຖານທີ່ດ້ານໜ້າວັດ ຈະແຄມທາງ ແຄມທາງເລີຍ. ສັງເກດວ່າເຂົາເຈົ້າປູຢູ່ນີ້ໃຊ້ແຕ່ຄົນງານແຕ່ພຽງສາມຄົນເທົ່ານັ້ນເນາະ ຍາດໂຍມເນາະ. ຜູ້ໜຶ່ງຂັບລົດ ແລ້ວກະຜູ້ໜຶ່ງຄອຍທີ່ວ່າຈະສວນຂີ້ດິນເບິ່ງ. ເບິ່ງ ມີແຕ່ໃຊ້ແຮງງານສາມຄົນເທົ່ານັ້ນເນາະ ໃຊ້ແຮງງານສາມຄົນເທົ່ານັ້ນ ຜູ້ໜຶ່ງຂັບລົດ ແລ້ວກະສອງຄົນຈະຄອຍເບິ່ງຫີນ. ຄ່ອຍໆລາກໄປເນາະ ແລ້ວກະຈະຖານຕົວນັ້ນມັນຈະຄ່ອຍໆປັບໜ້າດິນໃຫ້ເຮົາເລີຍ. ນີ້ເນາະ ຍາດໂຍມເຮົາ ເຄື່ອງຈັກທີ່ໃຊ້ໃນການປູທາງ ຫຼືວ່າປູເດີ່ນບ່ອນຈອດລົດເນາະ. ຈະມີ ບ້ານເຮົາຈະເອີ້ນລົດໂລນີ້ ລົດຕຳດິນອີ່ຫຍັງນີ້ແຫຼະ. ນີ້ກໍມີລົດຕັກດິນ ແລ້ວກະເຄື່ອງທີ່ວ່າເປັນເກດ ເກດທີ່ວ່າມັນປັບໜ້າດິນເລີຍເນາະ ເປັນເຄື່ອງ ມັນໃຊ້ເກດປັບໜ້າດິນເລີຍ. ກໍມີແຕ່ສ່ຳນີ້ທີ່ມັນໃຊ້ໃນການປູເດີ່ນບ່ອນຈອດລົດ ມີແຕ່ໃຊ້ແຮງງານສາມຄົນເທົ່ານັ້ນ ຍາດໂຍມເຮົາ ໃຊ້ແຮງງານແຕ່ສາມຄົນເທົ່ານັ້ນ. ນີ້ກໍເປັນສະຖານທີ່ເດີ່ນວັດ ຮອບໆເດີ່ນວັດເນາະ. ນີ້ມາເບິ່ງເຄື່ອງເກດປັບໜ້າດິນ ປັບຂີ້ຫີນທີ່ມັນໂຮຍລົງ ນີ້ຍາດໂຍມ ມັນຈະເປັນລັກສະນະນີ້ ໃຊ້ລົດຄັນນີ້ແກ່ ໃຊ້ລົດຕັກດິນນີ້ແກ່ ມັນຈະເອົາໂສ້ຂ້ອງໃສ່ ແລ້ວກໍແກ່ໄປ ແລ້ວມັນກໍປັບໜ້າດິນໄປເລີຍ ເຊິ່ງບໍ່ໄດ້ໃຊ້ແຮງງານຄົນຫຼາຍເນາະ ມີແຕ່ໃຊ້ລົດຊ່ອຍເທົ່ານັ້ນ. ແຮງງານຄົນກໍມີແຕ່ເບິ່ງວ່າດິນມັນພຽງບໍ່ ຫຼືວ່າມັນບ້ຽວ ຫຼືວ່າມັນບໍ່ຊື່. ນີ້ກໍຄືວິທີການປູທາງ ຫຼືວ່າປູເດີ່ນຈອດລົດຢູ່ທີ່ຕ່າງປະເທດ. ຍາດໂຍມເຮົາ ມາເບິ່ງຄວາມໜາຂອງທີ່ເຂົາເຈົ້າໂຮຍດິນລົງເນາະ ກະໜາເຕີບ. ແລ້ວຫຼັງຈາກທີ່ເຂົາເຈົ້າໂຮຍດິນລົງແລ້ວ ແລ້ວຈະເອົາລົດໂຕນີ້ມາໂລຕໍ່ອີກເທື່ອໜຶ່ງ ເພື່ອໃຫ້ດິນມັນໃຫ້ແຈບ ເພື່ອໃຫ້ດິນມັນແຈບລົງນະ. ໝົດ ກຳລັງເຕີມນ້ຳມັນຢູ່ ກຳລັງຊິໂລທາງ ກຳລັງຊິໂລດິນໃຫ້ມັນແຈກ. ໃຊ້ເວລາໃນການປູບ່ອນສະຖານທີ່ຈອດລົດນີ້ກະປະມານຢູ່ 3-4 ຊົ່ວໂມງເນາະ ຍາດໂຍມ ກະຖືວ່າບໍ່ດົນ. ຈະດົນແດ່ກະຖ້າລົດທີ່ເອົາດິນມາສົ່ງເນາະ ເພາະວ່າຕອນເຂົາເຈົ້າ